ອັນນີ້ແມ່ນຂ້າພະເຈົ້າ ທ້າວພອນ ອີນາມວົງ ໄປລ້ຽງໝູລ້ຽງເປັດລ້ຽງໄກ່ມາຫຼາຍປີແລ້ວ ແລ້ວມີທາງອັນຮົງກາລີມາຊ່ວຍຢູກຊ່ວຍຢາ ຂໍຂອບມຸກຂອບໃຈນຳທາງຮົງກາລີເດີ ຂອບໃຈ.